ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງໃນບັນດາປະເທດອາຊີຕາເວັນອອກສຽງໃຕ້ ໃນກຸ່ມປະຊາຄົມເສດຖະກິດອາຊຽນ ຫຼື AEC ເປັນດິນແດນທີ່ຕັ້ງຢູ່ໃຈກາງຂອງອະນຸພາກພື້ນ, ບໍ່ມີທາງອອກສູ່ທະເລ, ມີຊາຍແດນຕິດກັບ ສສ ຫວຽດນາມ, ສປ ຈີນ, ສາທາລະນະລັດສະຫະພາບມຽນມາ, ລາຊະອານາຈັກໄທ ແລະ ລາຊະອານາຈັກກຳປູເຈຍ. ໃນອະນາຄົດບໍ່ດົນນີ້ ສປປ ລາວ ຈະມີເສັ້ນທາງລົດໄຟຄວາມໄວສູງ ເຊື່ອມໂຍງເຂົ້າກັບເສັ້ນທາງສາຍໄໝຈາກ ສປ ຈີນ ເຊື່ອມຕໍ່ໄປຍັງບັນດາປະເທດໃນອະນຸພາກພື້ນ ແລະ ໃນໂລກ. ປະເທດລາວມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ພູຜາປ່າໄມ້, ແມ່ນ້ຳລຳເຊ, ມີທັດສະນີຍະພາບທີ່ສວຍສົດງົດງາມ, ມີປະຫວັດສາດວັດທະນະທຳ ແລະ ອາລິຍະທຳອັນເກົ່າແກ່, ປະກອບດ້ວຍ 49 ຊົນເຜົ່າທີ່ມີສິລະປະວັດທະນະທຳ, ຮີດຄອງປະເພນີທີ່ຫຼາກຫຼາຍ. ປະເທດລາວໄດ້ຮັບສາຍານາມວ່າ ອັນຍະມະນີແຫ່ງແມ່ນ້ຳຂອງ. ຍິນດີຕ້ອນຮັບສູ່ດິນແດນພາກເໜືອລາວ, ເມືອງທະເລໝອກ, ຊົນເຜົ່າພູເຂົາສູງ, ມຸ່ງໜ້າສູ່ແຂວງອຸດົມໄຊ, ດິນແດນແຫ່ງມົນສະເໜ່ຂອງທຳມະຊາດ, ວັດທະນະທຳຂອງຫຼາຍຊົນເຜົ່າ, ເມືອງແຫ່ງພູເຂົາທະເລໝອກ, ເສັ້ນທາງອອກໄປສູ່ປະເທດເພື່ອນບ້ານ ແລະ ຜ່ານໄປສູ່ບັນດາແຂວງຂອງລາວ. ແຂວງອຸດົມໄຊ ເວົ້າໄດ້ວ່າເປັນແຂວງທີ່ຕັ້ງຢູ່ຈຸດໃຈກາງຂອງທາງພາກເໜືອຂອງລາວ, ເຊິ່ງແວດລ້ອມດ້ວຍແຂວງຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ ແລະ ສປ ຈີນ. ເປັນຈຸດສຸມຂອງເສັ້ນທາງຜ່ານໄປຍັງບັນດາແຂວງພາຍໃນປະເທດ ແລະ ເຊື່ອມຕໍ່ໄປຍັງປະເທດໃກ້ຄຽງ. ອຸດົມໄຊເປັນດິນແດນທີ່ມີຈຸດພິເສດທີ່ຕັ້ງພູມສັນຖານ ທີ່ສ້າງໃຫ້ເປັນທ່າແຮງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມຫຼາຍຢ່າງ. ຊັບພະຍາກອນທຳມະຊາດ, ພູຜາປ່າໄມ້, ຫ້ວຍນ້ຳລຳທານ ຍັງຄົງຄວາມອຸດົມສົມບູນ, ສວຍສົດງົດງາມ ແລະ ຍັງຄົງຮັກສາໄວ້ເຊິ່ງສິລະປະວັດທະນະທຳ, ຮີດຄອງປະເພນີອັນມີຄຸນຄ່າທີ່ເກົ່າແກ່ຫຼາກຫຼາຍສີສັນຂອງປະຊາຊົນບັນດາເຜົ່າທີ່ດຳລົງຊີວິດຢູ່ຮ່ວມກັນຢ່າງມີຄວາມສະຫງົບອົບອຸ່ນມາແຕ່ບູຮານນະການ. ແຂວງອຸດົມໄຊ ກ່ອນໜ້ານີ້ 50 ກວ່າປີ ເປັນພຽງສ່ວນໜຶ່ງທີ່ຂຶ້ນກັບແຂວງຫຼວງພະບາງ, ໄດ້ສ້າງຕັ້ງເປັນກິ່ງແຂວງໃນຊຸມປີ 1960 ຂອງສະຕະວັດທີ 20 ໃສ່ຊື່ວ່າ ກິ່ງແຂວງສຸວັນນະພູມ, ຕໍ່ມາໄດ້ປ່ຽນຊື່ເປັນແຂວງລ້ານຊ້າງ, ມາຮອດປີ 1965 ໄດ້ປ່ຽນມາເປັນແຂວງເມືອງໄຊ ແລະ ມາໃນປີ 1967 ໄດ້ປ່ຽນຊື່ໃໝ່ວ່າ ແຂວງອຸດົມໄຊ ຈົນມາຮອດປັດຈຸບັນ. ແຂວງອຸດົມໄຊມີເນື້ອທີ່ທັງໝົດຈຳນວນ 15,370 ກິໂລຕາແມັດ, ໄດ້ກວມເອົາ 14 ເປີເຊັນຂອງບັນດາແຂວງພາກເໜືອ ແລະ ກວມເອົາເກືອບ 6.5 ເປີເຊັນຂອງເນື້ອທີ່ທົ່ວປະເທດ. ພື້ນທີ່ສ່ວນໃຫຍ່ເປັນເຂດພູດອຍ, ກວມເອົາເຖິງ 80 ເປີເຊັນຂອງພື້ນທີ່ທັງໝົດ. ໄດ້ແບ່ງການປົກຄອງອອກເປັນເຈັດເມືອງ ຄື ເມືອງໄຊ, ເມືອງຮຸນ, ເມືອງແບງ, ເມືອງນາໝໍ້, ເມືອງຫຼາ, ເມືອງງາ ແລະ ເມືອງປາກແບງ, ມີ 500 ກວ່າບ້ານ, ມີພົນລະເມືອງທັງໝົດ 300,000 ກວ່າຄົນ, ປະກອບມີ 12 ຊົນເຜົ່າ ຄື ລາວ, ລື້, ຢໍ້ງ, ໄຕ, ຂະມຸ, ບິດ, ລືເມດ, ມົ້ງ, ອິວມຽນ, ຫໍ້, ອາຄາ, ພູນ້ອຍ. ໃນຈຳນວນ 12 ເຜົ່ານີ້ ປະກອບມີ 20 ກວ່າແຊງເຜົ່າ. ທ່ານ ຄຳຫຼ້າ ລິ້ນນະສອນ ເຈົ້າແຂວງອຸດົມໄຊ ໄດ້ເວົ້າວ່າ ສຳລັບແຂວງອຸດົມໄຊຂອງພວກເຮົາ ກໍເປັນແຂວງໜຶ່ງທີ່ມີຈຸດພິເສດທີ່ຕັ້ງ ແລະ ກໍມີທ່າແຮງທາງດ້ານເສດຖະກິດຫຼາຍຢ່າງ ທີ່ສ້າງຄວາມສົນໃຈໃຫ້ແກ່ບັນດານັກທຸລະກິດ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ພື້ນຖານເສດຖະກິດສ່ວນໃຫຍ່ແມ່ນທາງດ້ານກະສິກຳ, ປູກພືດ, ການລ້ຽງສັດໃຫ້ເປັນສິນຄ້າ, ພື້ນຖານອຸດສາຫະກຳຈຳນວນໜຶ່ງ ແລະ ການຄ້າຂາຍ. ພວກເຮົາກໍໄດ້ມີການຮ່ວມມືທາງດ້ານການຄ້າ, ການລົງທຶນເຂົ້າໃນອຸດສາຫະກຳທາງດ້ານພະລັງງານ, ໄຟຟ້ານ້ຳຕົກ, ຂຸດຄົ້ນບໍ່ແຮ່, ການປູກຕົ້ນໄມ້ອຸດສາຫະກຳ ແລະ ກະປູກພືດທີ່ເປັນສິນຄ້າ. ພວກເຮົາກໍໄດ້ມີການພົວພັນແລກປ່ຽນຊື້ຂາຍກັບບັນດາປະເທດເພື່ອນມິດ ເຊັ່ນ ປະເທດຫວຽດນາມ, ປະເທດຈີນ, ປະເທດໄທ ແລະ ກໍໄດ້ມີນັກທຸລະກິດມາຈາກບັນດາປະເທດເຫຼົ່ານີ້ ແລະ ນັກທຸລະກິດມາຈາກບັນດາແຂວງໃກ້ຄຽງ ແລະ ພາຍໃນແຂວງຂອງພວກເຮົາຈຳນວນໜຶ່ງ ກໍໄດ້ມາລົງທຶນເຂົ້າໃສ່ໃນການພັດທະນາຢູ່ໃນຫຼາຍຂົງເຂດ ຢູ່ໃນແຂວງຂອງພວກເຮົາ. ແຂວງອຸດົມໄຊເປັນແຂວງໜຶ່ງທີ່ມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ມີທ່າແຮງທີ່ບົ່ມຊ້ອນຫຼາຍດ້ານ, ເຮັດໃຫ້ການພັດທະນາທາງດ້ານເສດຖະກິດຂອງແຂວງອຸດົມໄຊໄດ້ມີທ່າກ້າວຂະຫຍາຍຕົວຢ່າງວ່ອງໄວ ແລະ ຕໍ່ເນື່ອງ, ຖ້າທຽບໃສ່ໄລຍະ 5 ປີຜ່ານມາ ຄືແຕ່ປີ 2010 ເຖິງ 2015 ນີ້ ໄດ້ມີຕົວເລກໃນການລົງທຶນທັງໝົດ 21,900,600 ກວ່າໂດລາສະຫະລັດ, ທຶນພາຍໃນ 16,600,100 ກວ່າໂດລາ, ທຶນຕ່າງປະເທດ 5,300,000 ກວ່າໂດລາ, ມີຫຼາຍກວ່າ 80 ໂຄງການ. ມູນຄ່າການສົ່ງອອກໄດ້ເພີ່ມຂຶ້ນຈາກ 5,500,000 ໂດລາ ມາເປັນ 34,600,800 ກວ່າໂດລາ. ສິນຄ້າຂາເຂົ້າ 35,700,600 ກວ່າໂດລາ. ທາງດ້ານອຸດສາຫະກຳໄດ້ຂະຫຍາຍຕົວຈາກ 14.3 ເປີເຊັນ ມາເປັນ 31 ເປີເຊັນ. ການບໍລິການຈາກ 6 ເປີເຊັນ ມາເປັນ 38.9 ເປີເຊັນ. ການເຕີບໂຕທາງດ້ານເສດຖະກິດ 11 ເປີເຊັນຕໍ່ປີ, ບັນລຸມູນຄ່າລວມຍອດ 392 ລ້ານກວ່າໂດລາ. ຜະລິດຕະພັນພາຍໃນ ຫຼື GDP ໄດ້ເພີ່ມຂຶ້ນຈາກ 10 ເປີເຊັນ ມາເປັນ 11 ເປີເຊັນ. ລາຍຮັບສະເລ່ຍຕໍ່ຫົວຄົນຈາກ 880 ໂດລາ ມາເປັນ 1,200 ໂດລາຕໍ່ຄົນຕໍ່ປີ. ການສົ່ງອອກສິນຄ້າສ່ວນໃຫຍ່ແມ່ນຜະລິດຕະພັນທາງດ້ານກະເສດ ເຊັ່ນ ສາລີ, ໝາກເດືອຍ, ໝາກກ້ວຍ, ອ້ອຍລຳ, ໝາກອຶ, ໝາກໂມ, ຜັກທຽມ, ຢາສູບ, ຢາງພາລາ. ແຮ່ທາດຈຳນວນໜຶ່ງຄື ເກືອ, ແຮ່ເຫຼັກ, ແຮ່ຊືນ, ແຮ່ສັງກະສີ. ຍັງມີຊັບພະຍາກອນປ່າໄມ້, ເຄື່ອງປ່າຂອງດົງ ແລະ ສັດລ້ຽງຈຳນວນໜຶ່ງທີ່ສົ່ງຂາຍພາຍໃນແຂວງ ແລະ ແຂວງໃກ້ຄຽງ. ດ້ານອຸດສາຫະກຳ ໄດ້ມີໂຮງຈັກໂຮງງານເກີດຂຶ້ນຫຼາຍຢ່າງ ເຊັ່ນ ໂຮງງານຂຸດຄົ້ນແຮ່ເຫຼັກ, ສັງກະສີ, ຊືນ, ໂຮງງານໄຟຟ້ານ້ຳຕົກ, ໂຮງງານປຸງແຕ່ງໄມ້, ໂຮງງານເຄື່ອງເຟີນີເຈີ, ໂຮງງານປະກອບລົດຈັກ, ໂຮງງານປະກອບກົນຈັກກະສິກຳ, ໂຮງງານຫົວອາຫານສັດ, ໂຮງງານຕົ້ມເກືອ, ໂຮງງານດິນຈີ່ ແລະ ອື່ນໆ. ປະຊາຊົນບັນດາເຜົ່າຍັງມີມູນເຊື້ອດ້ານຫັດຖະກຳໃນການຕ່ຳຜ້າພື້ນເມືອງ, ຫຍິບປັກຖັກແຊວເປັນເຄື່ອງນຸ່ງຫົ່ມເປັນຂອງທີ່ລະນຶກ ແລະ ຜະລິດເຄື່ອງປັ້ນດິນເຜົາ, ຈັກສານ ແລະ ອື່ນໆ ເປັນສິນຄ້າຕື່ມອີກ. ນອກຈາກນີ້, ແຂວງອຸດົມໄຊຍັງໄດ້ເອົາໃຈໃສ່ໃນການພັດທະນາດ້ານການທ່ອງທ່ຽວ, ການບໍລິການ, ເຊິ່ງຕົວເລກລາຍຮັບຈາກການທ່ອງທ່ຽວແຕ່ລະປີສູງເຖິງ 10 ກວ່າລ້ານໂດລາສະຫະລັດ. ມີນັກທ່ອງທ່ຽວເຂົ້າມາທ່ອງທ່ຽວຢ້ຽມຢາມຊົມສະເໜ່ຄວາມງາມຂອງແຂວງອຸດົມໄຊແຕ່ລະປີເກືອບ 200,000 ຄົນ, ອັດຕາສະເລ່ຍເພີ່ມຂຶ້ນ 22 ເປີເຊັນຕໍ່ປີ. ມັນໄດ້ເປັນພື້ນຖານໃຫ້ແກ່ການພັດທະນາການທ່ອງທ່ຽວໃຫ້ກວ້າງໄກໃນອະນາຄົດ. ທ່ານເຈົ້າແຂວງໄດ້ເວົ້າຕື່ມອີກວ່າ, ໂດຍອີງໃສ່ທີ່ຕັ້ງພູມສັນຖານ ກໍເປັນຈຸດສຸມຂອງເສັ້ນທາງຜ່ານໄປສູ່ບັນດາແຂວງຂອງລາວ ແລະ ກໍຜ່ານໄປຫາບັນດາປະເທດເພື່ອນບ້ານ, ເໝາະແກ່ການລົງທຶນທາງດ້ານການຄ້າ, ອຸດສາຫະກຳ, ຫັດຖະກຳ, ກະສິກຳ, ການທ່ອງທ່ຽວ, ການລຳລຽງຂົນສົ່ງສິນຄ້າ ແລະ ກະໂດຍສານໄປມາພາຍໃນປະເທດ ແລະ ອອກໄປສູ່ຕ່າງປະເທດຢ່າງສະດວກສະບາຍ. ແຂວງອຸດົມໄຊຂອງພວກເຮົາຈຶ່ງເປັນແຂວງໜຶ່ງທີ່ມີທ່າແຮງໃນດ້ານການພັດທະນາການທ່ອງທ່ຽວທາງຜ່ານ ຈາກເໜືອເຖິງໃຕ້, ຈາກຕາເວັນອອກສູ່ຕາເວັນຕົກ ແລະ ການທ່ອງທ່ຽວທາງທຳມະຊາດ, ທາງດ້ານວັດທະນະທຳ, ວິຖີຊີວິດຂອງຊົນເຜົ່າທີ່ມີຄວາມຫຼາກຫຼາຍຢູ່ໃນແຂວງ. ຂ້າພະເຈົ້າຂໍເຊີນຊວນນັກທຸລະກິດທຸກໆທ່ານທີ່ສົນໃຈໃຫ້ເຂົ້າມາລົງທຶນຢູ່ແຂວງອຸດົມໄຊ, ຈະແມ່ນທາງດ້ານກະສິກຳ, ທາງດ້ານອຸດສາຫະກຳ, ທາງດ້ານການຄ້າ, ທາງດ້ານການທ່ອງທ່ຽວ ແລະ ອື່ນໆ, ຕະຫຼອດຮອດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ອງທ່ຽວຢ້ຽມຢາມແຂວງອຸດົມໄຊຂອງພວກຂ້າພະເຈົ້າ. ເມືອງແຫ່ງສະເໜ່ ໃຈກາງທາງພາກເໜືອລາວແຫ່ງນີ້, ຊາວອຸດົມໄຊບັນດາເຜົ່າ ຍິນດີຕ້ອນຮັບທຸກທ່ານທີ່ເຂົ້າມາແຂວງອຸດົມໄຊຂອງພວກຂ້າພະເຈົ້າ. ທຳມະຊາດໄດ້ສ້າງສັນໃຫ້ແຂວງອຸດົມໄຊມີພູມອາກາດທີ່ຊຸ່ມຊື່ນຕະຫຼອດປີ. ບັນຍາກາດຂອງລະດູໜາວທີ່ເຍືອກເຢັນ ໄດ້ສ້າງໃຫ້ເປັນທະເລໝອກສີຂາວທີ່ສວຍງາມ, ຫຼຽວໄປກວ້າງໄກສຸດຊົ່ວສາຍຕາ. ໃນຍາມອະລຸນເບີຍເບີກຟ້າ, ມັນຊ່າງເປັນພາບທີ່ໜ້າຊື່ນຊົມ. ສາຍລົມເຢັນຂອງລະດູໜາວໄດ້ດຶງດູດເອົາຜູ້ຄົນທີ່ມັກຄວາມໜາວເຢັນໃຫ້ມາຢ້ຽມຢາມຊົມຄວາມງາມຂອງທະເລໝອກ, ດອກໄມ້, ຖ້າສາຍລົມຮົ່ມໃຈຂອງຊາວອຸດົມໄຊໃຫ້ອົບອຸ່ນ. ສາຍນ້ຳລຳທານໃຫຍ່ນ້ອຍທີ່ໄຫຼຜ່ານຈອມດອຍພູຜາ ພາໃຫ້ເກີດມີນ້ຳຕົກແກ້ງຄອນທີ່ໜ້າອອນຊອນ, ໜ້າງຶດງໍ້ອັດສະຈັນຫຼາຍແຫ່ງ ເຊັ່ນ ອຸທິຍານທຳມະຊາດນ້ຳຕົກຕາດຫົວນ້ຳກັດ ເຊິ່ງເປັນປ່າສະຫງວນແຫ່ງຊາດທີ່ແຂວງອຸດົມໄຊ. ປ່າສະຫງວນແຫ່ງນີ້ຍັງຄົງມີຄວາມສົມບູນຂອງປ່າໄມ້ດຶກດຳບັນອາຍຸນັບພັນປີ, ມີຊີວະນານາພັນໄວ້ໃຫ້ທ່ານຄົ້ນຄວ້າ ແລະ ຍ່າງເລາະປ່າທ່ຽວຊົມ, ສົມກັບພາສາເຜົ່າຂະມຸວ່າ ນ້ຳກັດຍໍລະປ່າ, ເຊິ່ງເປັນສາຍານາມຂອງສະຖານທີ່ທ່ອງທ່ຽວທຳມະຊາດແຫ່ງນີ້. ອຸທິຍານປ່າສະຫງວນແຫ່ງຊາດນ້ຳຕົກຕາດຫົວນ້ຳກັດ ໄດ້ພັດທະນາມາເປັນແຫຼ່ງທ່ອງທ່ຽວທາງທຳມະຊາດເຊີງອະນຸລັກ, ປະຊາຊົນມີສ່ວນຮ່ວມ, ມີກິດຈະກຳຫຼາຍຢ່າງທີ່ທ້າທາຍຄວາມກ້າຫານຂອງນັກທ່ອງທ່ຽວທີ່ມັກຜະຈົນໄພໃນການຂີ່ລົດຖີບວິບາກ, ປີນໄຕ່ໜ້າຜາ, ຂີ່ສາຍສະລິງ, ນອນເຮືອນເທິງຕົ້ນໄມ້, ໄຕ່ຂົວອູ່, ຊົມພາບວິວທິວທັດ ແລະ ສຳຜັດວິຖີຊີວິດຂອງຊົນເຜົ່າຂະມຸ, ເຜົ່າມົ້ງ ທີ່ຍັງຄົງຕິດພັນກັບປ່າສະຫງວນແຫ່ງນີ້. ຢູ່ທີ່ເມືອງໄຊ ຍັງມີຖ້ຳຈອມອອງ, ເປັນຖ້ຳທີ່ມີຄວາມເລິກ ແລະ ຄວາມຍາວລະດັບຫົກຂອງໂລກ, ເຊິ່ງໄດ້ຖືກສຳຫຼວດຈາກນັກວິຊາການຂອງຕ່າງປະເທດແລ້ວ 16 ກິໂລແມັດ. ເປັນຖ້ຳທີ່ມີຄວາມສວຍງາມ ແລະ ມະຫັດສະຈັນ, ແວດລ້ອມໄປດ້ວຍພູຜາປ່າໄມ້, ສາຍນ້ຳທີ່ສົດໃສ, ຍັງຄົງເປັນທຳມະຊາດທີ່ສົມບູນ. ນອກຈາກຖ້ຳຈອມອອງທີ່ກວ້າງເລິກ ແລະ ຍາວທີ່ສຸດແລ້ວ, ຍັງມີຖ້ຳນ້ອຍໃຫຍ່ຫຼາຍກວ່າ 50 ຖ້ຳ ຢ່າງຢາຍໄປຕາມຮ່ອມຫ້ວຍພູຜາ, ໜ້າທ່ຽວຊົມ ແລະ ຍັງມີໝູ່ບ້ານຊົນເຜົ່າຂະມຸ ໃຫ້ໄດ້ຊອກຮູ້ສິລະປະວັດທະນະທຳ, ຮີດຄອງປະເພນີທີ່ຫາຍາກຈາກສະຖານທີ່ທ່ອງທ່ຽວແຫ່ງນີ້. ທີ່ເມືອງຮຸນ ຍັງມີນ້ຳຕົກຕາດທີ່ສວຍງາມອີກຫຼາຍແຫ່ງ ເຊັ່ນ ນ້ຳຕົກຕາດສຸດຊົ່ວຕາແລ ຫຼື ຕາດຕາແລ, ເຊິ່ງມີຄວາມສູງປະມານ 600 ກວ່າແມັດ, ກວ້າງ 100 ກວ່າແມັດ. ເຖິງຄາວລະດູໜ້າຝົນ ນ້ຳລົ້ນຝັ່ງ, ສຽງນ້ຳຕົກຕາດດັງກ້ອງກັງວານ, ໜ້າອັດສະຈັນເປັນຢ່າງຍິ່ງ. ອາດຈະເປັນນ້ຳຕົກທີ່ມີຄວາມສູງ ແລະ ຄວາມສວຍງາມເປັນເລີດໃນພາກເໜືອລາວ. ບໍລິເວນຕາດຍັງມີພຶກສານານາພັນ, ປ່າໄມ້ດຶກດຳບັນອາຍຸນັບພັນປີ, ຕິດພັນວິຖີຊີວິດຂອງຊາວບ້ານຊົນເຜົ່າຂະມຸ ທີ່ຢູ່ຄູ່ກັບຕາດແຫ່ງນີ້ມາຫຼາຍເຊັ່ນຄົນ. ນອກຈາກນີ້ ຍັງມີປ່າຫີນທຳມະຊາດທີ່ໜ້າທ່ຽວຊົມ, ມີຕາດນ້ຳແຮງ ເຊິ່ງເປັນຕາດນ້ຳຕົກທີ່ສວຍງາມແຫ່ງໜຶ່ງຂອງແຂວງອຸດົມໄຊ. ຍັງມີໜອງລົມ ຢູ່ເທິງພູຈອມແລງ ທີ່ມີປ່າໄມ້ລຳທຽນ ເຊິ່ງເປັນຕົ້ນໄມ້ແນວພັນດຽວກັນ ເກີດຂຶ້ນມາໂດຍທຳມະຊາດ ອາຍຸຫຼາຍກວ່າ 200 ປີ ທີ່ມີຢູ່ໃນແຂວງອຸດົມໄຊແຫ່ງດຽວເທົ່ານັ້ນ. ຢູ່ທີ່ເມືອງປາກແບງ ດິນແດນແຫ່ງເຂດແຄວ້ນພູດອຍ, ເມືອງນ້ອຍໆ ທີ່ຕັ້ງຢູ່ແຄມຝັ່ງແມ່ນ້ຳຂອງ, ແມ່ນ້ຳແຫ່ງຕຳນານ, ສາຍທານແຫ່ງມິດຕະພາບສາຍນີ້ ທີ່ໄຫຼຈາກປະເທດຈີນສູ່ດິນແດນສາມຫຼ່ຽມຄຳ, ມຽນມາ, ລາວ, ໄທ, ລ່ອງໄປສູ່ເມືອງມໍລະດົກໂລກ ຫຼວງພະບາງ ເປັນເສັ້ນທາງທ່ອງທ່ຽວໄປມາທີ່ໄດ້ຮັບຄ່ານິຍົມຈາກນັກທ່ອງທ່ຽວຈາກທຸກມຸມໂລກ ມາພັກຄ້າງແຮມທ່ອງທ່ຽວ ຊົມຄວາມງາມຂອງເມືອງພູດອຍ ເມືອງນ້ອຍໆແຫ່ງນີ້ ທີ່ມີສາຍາວ່າ ເມັດຄຳອັນລ້ຳຄ່າເທິງຝັ່ງແມ່ນ້ຳຂອງ. ທີ່ເມືອງປາກແບງແຫ່ງນີ້ ຍັງມີປ່າຊາທຳມະຊາດອາຍຸນັບພັນປີ ທີ່ໄດ້ຮັບການຢັ້ງຢືນຈາກການວິໄຈຂອງນັກວິຊາການຈີນມາແລ້ວ. ລົດຊາດ ແລະ ກິ່ນຫອມຂອງໃບຊາທີ່ຊົງຄຸນຄ່າທາງໂພຊະນາການ ພາໃຫ້ນັກລົງທຶນຍາດແຍ່ງກັນເຂົ້າມາຫາຜົນປະໂຫຍດທາງດ້ານເສດຖະກິດ ທີ່ຕິດພັນກັບຊັບພະຍາກອນທຳມະຊາດທີ່ຫາຍາກໃນເມືອງແຫ່ງນີ້. ອຸດົມໄຊ, ດິນແດນຫຼາຍເຜົ່າຊົນ, ຄົນອຸດົມໄຊມີວິຖີຊີວິດ, ວັດທະນະທຳ, ຮີດຄອງປະເພນີທີ່ແຕກຕ່າງກັນ, ເຮັດໃຫ້ແຂວງອຸດົມໄຊເຕັມໄປດ້ວຍສີສັນວັດທະນະທຳທີ່ຫຼາກຫຼາຍ, ເຊິ່ງບາງອັນຫາຊົມບໍ່ໄດ້ໃນທ້ອງຖິ່ນອື່ນ, ເຊັ່ນ ບຸນປະເພນີເດືອນຫົກຕົກປີໃໝ່, ຈູດບັ້ງໄຟຂອງຊົນເຜົ່າລື້, ບຸນຊ່ວງເຮືອຂອງຊົນເຜົ່າລາວ, ບຸນໄຂເລົ້າເຂົ້າ ແລະ ກິນຈຽງຂອງເຜົ່າອາຄາ, ປະເພນີກິນຈຽງຂອງເຜົ່າມົ້ງ, ເຜົ່າຫໍ້, ເຜົ່າໄຕ, ບຸນເຕັດໜຶມກຶມມຸ, ບຸນປະເພນີຕ່ອຍເກີ່ງຂໍຝົນຂອງຊົນເຜົ່າກຶມມຸຣອກ ແລະ ວັດທະນະທຳຮີດຄອງປະເພນີທີ່ຫຼາກຫຼາຍຂອງຊົນເຜົ່າຕ່າງໆ ຢ່າງເອກອ້າງທະນົງໃຈ. ອຸດົມໄຊຍັງມີປະຫວັດສາດຄວາມເປັນມາທີ່ໜ້າສົນໃຈ, ມີບູຮານສະຖານ, ບູຮານວັດຖຸທີ່ຊົງຄຸນຄ່າຫຼາຍຢ່າງເຊັ່ນ ພະເຈົ້າສິງຄຳເມືອງຫຼາ, ເຊິ່ງເປັນພະພຸດທະຮູບເກົ່າແກ່ອາຍຸພັນກວ່າປີ ທີ່ມີສິລະປະການປັ້ນຫຼໍ່ງົດງາມ, ມີຄວາມສັກສິດ, ເປັນທີ່ສັກກາລະບູຊາຂອງປະຊາຊົນຊາວແຂວງອຸດົມໄຊ, ກໍຄືຊາວລາວທົ່ວປະເທດ. ເມືອງຫຼາຍັງເປັນເຂດການທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ຊົນເຜົ່າອັນລືຊື່ຂອງແຂວງອຸດົມໄຊ. ຢູ່ໃຈກາງເທດສະບານແຂວງ ມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ແລະ ວັດທະນະທຳຫຼາຍແຫ່ງ ເຊັ່ນ ຫໍພິພິທະພັນຂອງແຂວງ ທີ່ຕັ້ງຢູ່ເທິງພູຄ້າຍເກົ່າຂອງຝຣັ່ງເສດ, ພະທາດໄຊມຸງຄຸນລັດຕະນະມິນເມືອງ ເປັນພະທາດເກົ່າແກ່ອາຍຸ 600 ກວ່າປີ ທີ່ຕັ້ງສະຫງ່າຢູ່ໃຈກາງເມືອງ, ເປັນພະທາດທີ່ມີຄວາມສວຍງາມໂດດເດັ່ນ ແລະ ເປັນສັນຍະລັກ ເປັນໜຶ່ງບ້ານຂວັນເມືອງຂອງແຂວງອຸດົມໄຊ. ຢູ່ເທິງພູທາດແຫ່ງນີ້ ຍັງມີພະພຸດທະຮູບປາງປະທານພອນ ທີ່ມີຄວາມສູງໃຫຍ່ ແລະ ສະຫງ່າງາມໃຫ້ກາບໄຫວ້ບູຊາ. ພະທາດໄຊມຸງຄຸນລັດຕະນະມິນເມືອງ ຍັງເປັນແຫຼ່ງທ່ອງທ່ຽວ ແລະ ເປັນຈຸດຊົມພາບວິວທິວທັດໃຈກາງເທດສະບານຂອງແຂວງອຸດົມໄຊໄດ້ທຸກທິດທາງ. ຂຶ້ນມານັ່ງຢູ່ເທິງພູແຫ່ງນີ້, ນັກທ່ອງທ່ຽວບອກວ່າ ໄດ້ມາສຳຜັດກັບແຂວງອຸດົມໄຊຢ່າງແທ້ຈິງ. ຖ້າບໍ່ໄດ້ຂຶ້ນໄປພູທາດ, ອາດຈະບໍ່ຮອດອຸດົມໄຊ. ວິຖີຊີວິດ, ວັດທະນະທຳຂອງຊົນເຜົ່າທີ່ຫຼາກຫຼາຍ ແລະ ຄວາມອຸດົມສົມບູນ, ສວຍງາມຂອງທຳມະຊາດທີ່ວາດໄວ້ບົນດິນແດນເມືອງເໜືອທະເລໝອກ, ຊົນເຜົ່າພູເຂົາສູງແຫ່ງນີ້ ໄດ້ກາຍເປັນມົນສະເໜ່ທີ່ຜູກມັດຈິດໃຈຂອງຜູ້ຄົນໃຫ້ຫຼົງໄຫຼໃຝ່ປອງ, ຢາກມາທ່ຽວຢ້ຽມຢາມ, ຊົມຄວາມງາມຂອງທຳມະຊາດ ແລະ ຜູ້ຄົນທີ່ປ່ຽມລົ້ນໄປດ້ວຍໄມຕີຈິດ, ມິດຕະພາບ ທີ່ປະທັບຊາບຊຶ້ງຕຶງໃຈຈົນລືມໄດ້ຍາກ. ອຸດົມໄຊນັບໄດ້ວ່າເປັນດິນແດນແຫ່ງມົນຂັງ, ທັງເປັນສະຫວັນຂອງຜູ້ຄົນທີ່ໄດ້ມາທ່ອງທ່ຽວຢ້ຽມຢາມ, ສົມຄວາມລ່ຳລື ຄືເມືອງແຫ່ງສະເໜ່ ໃຈກາງພາກເໜືອລາວ.